ສ່ວນວ່າມຸງຫຼັງຄານີ້ກະເປັນໃບໝາກຄໍ້ ພໍ່ແມ່ພີ່ນ້ອງ ເປັນໃບໝາກຄໍ້ປະມານນີ້ເລີຍ. ທາງເຂົ້າມານີ້ ນີ້ ບໍ່ມີຜ້າເສື່ອ ພໍ່ແມ່ພີ່ນ້ອງ ຜ້າເສື່ອບໍ່ມີ. ໂອ້ ນອນສາດປູເລີຍ. ນີ້ ເອົາສາດມາປູແລ້ວກໍນອນເລີຍ ມີຜ້າຫົ່ມອັນໜຶ່ງ ຜ້າຫົ່ມເກົ່າເນາະ. ບ່ອນນອນເພິ່ນກໍໃຊ້ເປັນສັງກະສີມາຮອງເທິງໆ ບາງບ່ອນກໍມີແກັດ ບາງບ່ອນກໍມີຕອງເນາະ ເພິ່ນມາໃສ່. ອັນນີ້ເປັນຜ້າຢາງທີ່ເພິ່ນມາກັນຢ້ານຝົນພະເຂົ້າມາ. ສະບາຍດີເດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນມື້ນີ້ຢູ່ທີ່ບ້ານຫ້ວຍລຽງ ເມືອງງາ ແຂວງອຸດົມໄຊເນາະ. ກະໄດ້ມາພົບພໍ້ອີກຄອບຄົວໜຶ່ງ ເຄສໜຶ່ງເນາະ ທີ່ເຮົາຈະເຂົ້າໄປສອບຖາມໂອ້ລົມເນາະ. ພໍດີມີທາງຜູ້ໃຫຍ່ບ້ານເພິ່ນແນະນຳເຮົາມາ ເຮົາກໍເລີຍຈະເຂົ້າມາສອບຖາມໂອ້ລົມເບິ່ງວ່າເປັນຢູ່ຈັ່ງໃດເນາະ ທຸກຍາກປາກໝອງຈັ່ງໃດນະ. ກໍໂອເຄ ດຽວເລື່ອງລາວຊີວິດຂອງເພິ່ນຈະເປັນແນວໃດ ກໍເຂົ້າໄປຕິດຕາມຮັບຊົມ ແລ້ວກໍໄປໃຫ້ກຳລັງໃຈເພິ່ນພ້ອມໆກັນເນາະ. ໂອເຄບໍ່? ໂດຍ ສະບາຍດີເນາະພໍ່ເນາະ. ສະບາຍດີ ສະບາຍດີ. ໂດຍ ກໍຕະກີ້ພວກເຮົາໄດ້ເຂົ້າໄປລົມທາງອີ່ພໍ່ຜູ້ໃຫຍ່ບ້ານເນາະພໍ່ເນາະ. ເຈົ້າ ເຈົ້າ. ກໍອີ່ພໍ່ເພິ່ນແນະນຳມາພີ່ນ້ອງ ແລ້ວກໍພໍດີອີ່ພໍ່ຜູ້ເສື້ອດຳເປັນເຈົ້າຂອງເຮືອນນີ້ແຫຼະ ແຕ່ວ່າເພິ່ນເປັນຊົນເຜົ່າມົ້ງວ່ານະພໍ່. ແມ່ນ ເພິ່ນ ແລ້ວກໍຄົນປາກກຶກ ປາກກຶກອະ. ກໍເລີຍໃຫ້ອີ່ພໍ່ມາແປພາສາໃຫ້ນຳບ່າວລີເນາະ. ໂດຍ ໂດຍ. ເພາະຊັ້ນພວກລູກກໍຂໍແນະນຳຕົວກັນເດີ. ເຈົ້າ ເຈົ້າ. ອີ່ພໍ່ອັນບອກເພິ່ນວ່າພວກລູກມາແຕ່ບໍ່ແກ້ວຫັ້ນແຫຼະ ພວກລູກເປັນຢູທູບເບີ ພວກລູກມາຖ່າຍເອົາວິຖີຊີວິດ ຖ່າຍເບິ່ງຫໍເຮືອນ ບາງທີມີຜູ້ໃຫຍ່ໃຈບຸນເພິ່ນຢາກຊ່ວຍຫັ້ນນະ ຄົນທຸກຄົນຍາກຫັ້ນນະ. ແມ່ນ. ອີ່ພໍ່ບອກລາວກ່ອນກໍໄດ້. ໂອ້ ກໍອົວຈິ ກໍອົວຈິເຕົາ ໄຫ້ອາຈິ ກໍໄຫ້ຈິເປົາ ຍໍ ກໍນໍມາປູເປເນ ຍໍ ບໍ່ແກ້ວເດ້. ບໍ່ແກ້ວ. ເປມາອົວມາໂອ ເຈກໍຈິຍົງ ເພິ່ນ ກໍນໍກໍຈິຍົງ ໂດຍ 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 ຈິມົວອາຈິ ຈິມົວເຍຍ ຢູ່ອາຈິກໍຈິມົວ. ອໍ ເພິ່ນບໍ່ຮູ້ພາສາລາວຈັກຄຳແຫຼະ. ບໍ່ຮູ້ແຫຼະ. ອໍ ໂດຍ ໂດຍ. ອັນນີ້ເພິ່ນໃຊ້ແຕ່ພາສາມົ້ງເນາະນີ້ນະ. ໃຊ້ແຕ່ພາສາມົ້ງເນາະ. ວ່າອີ່ພໍ່ໃນບ້ານເກັ່ງເຕີບ. ກໍສະແດງຄວາມຂອບອົກຂອບໃຈເນາະ ນຳລູກຫຼານ ໂດຍ ຫຼືວ່າທີມງານທີ່ໄດ້ມາຈາກທ້ອງຖິ່ນ ມາຢ້ຽມມາຢາມ ມາກວດເບິ່ງ. ອັນນີ້ກໍເປັນຄອບຄົວໜຶ່ງທີ່ທຸກຍາກແທ້ໆແຫຼະ ຢູ່ບ້ານຫ້ວຍລຽງແຖວເຮົານີ້ນະ. ເພາະວ່າແຕ່ກີ້ນີ້ເພິ່ນກໍມາແຕ່ທາງໃດກໍບໍ່ຮູ້ ເຂົາມາແຕ່ທາງພູລີ ມາແຕ່ທາງບ້ານປານາຄົມ ມາຊິມາຢູ່ ກໍມັນມາຢູ່ໂດດດຽວແນວນີ້. ລູກເມຍ ລູກເມຍບໍ່ມີ ມັນຫາກມາຢູ່ ແຕ່ກີ້ມັນຍັງແຂງແຮງ ແຕ່ດຽວນີ້ກໍຊຸດໂຊມແລ້ວ. ແຕ່ກ່ອນມັນແຂງແຮງ ແຕ່ລາວກໍຍັງເຮັດໄດ້ ເຮັດໄຮ່ ເຮັດສວນ ປູກມັນຕົ້ນ ເອົາມັນຕົ້ນຫັ້ນມາລ້ຽງຊີວິດນະ ນີ້ນະ. ໂດຍ ເວລາອຶດເຂົ້າ ເວລາມັນບໍ່ທັນ ຕົວຢ່າງຄືຮອດອັນນ່າ ຍາມເດືອນ 8 ເດືອນ 9 ເນາະ ມັນມັກອຶດເຂົ້າ ໂດຍ ຕອນນັ້ນ ລາວຕ້ອງເອົາມັນຕົ້ນມາລ້ຽງຊີວິດເປັນປະຈຳ. ກິນມັນຕົ້ນຕາງເຂົ້າເລີຍເນາະ. ແມ່ນ ກິນຕົ້ນຕາງເຂົ້າ ລາວເອົາໄປສອງສາມດວງມາ ແລ້ວກໍປອກ ປອກມາກໍຊອຍຈາວປົນເຂົ້າດຳນ້ອຍດຳກາດຳນັ້ນ ເຮັດແນວນັ້ນໄປຈົນຕະຫຼອດປີ ຕະຫຼອດປີ ແຕ່ລະປີ. ລຳບາກເນາະ ເວົ້າເນາະ. ແຕ່ວ່າເລື່ອງກິນເລື່ອງຢູ່ ອັນຊິມີເງິນຈະໄປຊື້ນີ້ ລາວເຮັດໄດ້ອາຈີນຂອງມັນນີ້ ມີແຕ່ຖັກຍຸກກວາດຫັ້ນໄປຂາຍ ລາງເທື່ອກໍປ່ຽນເຂົ້າ ລາງເທື່ອກໍມີແນວກິນບໍ່ ຊື້ໝີ່ຊື້ຫຍັງມາຕົ້ມເທົ່ານັ້ນ. ຖັກຍຸກກວາດເປັນເນາະ. ແມ່ນ ຖັກຍຸກກວາດ ເປັນຖັກຍຸກກວາດ. ບົວໄກ່ຊິມົວນະ. ຊິມົວນະ ໄກ່ໝູຍັງບໍ່ມີສັງ ມັນວ່າ. ບໍ່ມີໝູ ບໍ່ມີໄກ່ຫຍັງຢູ່ແນວນີ້. ຕອນນັ້ນມັນມີເຮືອນໜຶ່ງຢູ່ນີ້ກໍເທົ່າຄືລາວນີ້ແຫຼະ ຊື່ມັນລາວຈົງກໍຕາຍໄປໄກ. ອໍ ເພິ່ນເສຍໄປແລ້ວເນາະ. ແຕ່ດຽວນີ້ຍັງແຕ່ລາວແນວນີ້. ໂດຍ ໂດຍ. ອີ່ພໍ່ຖາມລາວ ອັນລາວຊື່ຫຍັງ? ຊື່ກໍແມ່ນລາວໂນ່ຢູ່. ລາວໂນ່ ລາວໂນ່. ອໍ ໄດ້ຈັກປີລະ ໄດ້ຈັກປີລະ? ໂອ້ ຄືຈະບໍ່ຮູ້ໄດ້ 40 50. ຕາມເບິ່ງ ລືມຖາມເອົາອັນນ່າ ລາວເລັງມື້ກີ້ນີ້ໄປນຳ ປະມານ 60 ຂຶ້ນໜ້ານີ້ມີຢູ່ເນາະ. ເພາະວ່າຍັງໄດ້ 60 ປາຍແລ້ວເດ້. ອີ່ພໍ່ 60 ແລ້ວເນາະ. ໂອ້ ລາວກໍຊູຊີນັ້ນແຫຼະ ເບິ່ງຊົງກໍ ຊູຊີ ໂດຍ ໂດຍ. ບໍ່ ຍັງບໍ່ທັນເຄີຍມີເມຍຈັກ ເທື່ອເນາະ ເມຍ. ແມ່ນ ກໍຊິເມືອ ເພິ່ນເມຍຊິເມືອ. ຕັ້ງແຕ່ເກີດມາບໍ່ມີເມຍ ບໍ່ມີລູກເນາະ. ເກີດມາບໍ່ເອົາເມຍ. ພໍ່ແມ່ຍາດຕິພີ່ນ້ອງດູຊັ້ນໄປໃສໝົດ? ບໍ່ຮູ້ ຕອນນັ້ນຄືຊິແມ່ນເຂົາຢູ່ທາງອັນນ່າ ບ້ານປານົກຄົມເຂົາເອີ້ນ ຢູ່ທາງຍອດຫ້ວຍຊີນ ທາງບ້ານປາດົງພີ້ແຫຼະ ອອກທາງນັ້ນມາ ມາແລ້ວຍັງມາຢູ່ນີ້. ຍ້າຍມາແລ້ວມາຄົນດຽວ ເຫັນໂຕຄົນດຽວນີ້ເນາະ. ຮູ້ວ່າຕົວເອງຕັ້ງບ້ານແນວນີ້ແຫຼະ ມັນເມື່ອເບິ່ງເຫັນລາວມີແຕ່ຜູ້ດຽວ ລາວຢູ່ແຕ່ຕອນນັ້ນເຖິງປັດຈຸບັນ. ໂອ້ ເລື່ອງພໍ່ເລື່ອງແມ່ນີ້ບໍ່ຮູ້ເລີຍເນາະ. ບໍ່ຮູ້. ອ້າຍອີພີ່ນ້ອງກໍບໍ່ຮູ້ເລີຍ. ອັນນີ້ນ້ອງເພິ່ນຍັງອັນນ່າ ຜູ້ອັນເອົາເມຍຢູ່ ເອົາເມຍຂະມຸເຮົາກໍຍັງນ້ອງເພິ່ນນະ. ໂອ້ ແມ່ນນ້ອງເພິ່ນນະ. ເອີ ນ້ອງຜູ້ນີ້ ແຕ່ວ່າຈະແມ່ນນ້ອງຖັດກັນກໍບໍ່ຮູ້ວ່າແມ່ນນ້ອງອ້າຍນ້ອງນ້ອງ ລູກອ້າຍລູກນ້ອງກໍບໍ່ຮູ້. ແຕ່ວ່າບໍ່ມາເບິ່ງເພິ່ນຫວາ? ບໍ່ມາ. ມັນກໍຢູ່ຄອບຄົວລາວພຸ້ນ ມັນເອົາເມຍຂະມຸເຮົາເດ້. ອໍ ເປັນຄອບຄົວ ເຂົາເປັນພີ່ນ້ອງກັນວ່າຊັ້ນ. ລ້ຽງຄອບລ້ຽງຄົວໃຜຂອງມັນເນາະ. ແມ່ນແຫຼະ. ແຕ່ວ່າຈະເປັນອ້າຍນ້ອງກັນແທ້ໆຫຼືບໍ່ກໍບໍ່ຮູ້ເນາະ. ບໍ່ຮູ້ວ່າຈະແມ່ນອ້າຍນ້ອງແທ້ພໍ່ດຽວແມ່ດຽວບໍ່ ຫຼືວ່າແມ່ນລູກອ້າຍລູກນ້ອງບໍ່ກໍບໍ່ຮູ້. ມັນເປັນອັນນັ້ນ. ອັນນີ້ນີ້ແມ່ນເຮືອນເພິ່ນເນາະນີ້ເນາະ. ແມ່ນ ອັນນີ້ເປັນເຮືອນເພິ່ນ. ເພິ່ນເຮັດເອງອະ ຫຼືວ່າ ເຮັດເອງ? ເຮັດເອງເລີຍອະ. ລາວເຮັດເອງ ແຕ່ວ່າອັນຕອນຕັ້ງທຳອິດອັນແທ້ກໍຈະມີພີ່ນ້ອງເຂົ້າມາຊ່ວຍ. ອໍ ເວລາມັນເພພັງແນວນີ້ແຫຼະ ມັນກໍມາສ້ອມ. ເພິ່ນໄປຫຍັງ? ເອີ ໄປເອີ້ນລຸງນ້ອຍມາແປຄວາມ. ໂອ້ ບໍ່ຢູ່ຊ້ຳເລ່ນ. ປາກກໍປາກບໍ່ຄ່ອຍ ປາກບໍ່ຄ່ອຍ ປານໃດເນາະ ປາກບໍ່ທອບ ປາກບໍ່ທອບປານໃດ. ຍິ່ງເປັນພາສາມົ້ງເດ້ ເຮົາແຮງແລ້ວ. ເດັກນ້ອຍ ມານັ່ງເດ້ພໍ່ ໄປເອີ້ນເດັກນ້ອຍມາແປພາສານີ້. ເພິ່ນໄປເອີ້ນຜູ້ນ້ອຍ. ແລ້ວກໍ ເອີ ມັນກໍຢາກຮູ້. ອັນນີ້ກໍບໍ່ຮູ້ດີເດ້ ຄວາມ. ໂອ້ ສ່ຳນີ້ສຸດຍອດແລ້ວ ສ່ຳນີ້ ຈົບລະ. ເບິ່ງຈາກຝາໄມ້ຫັ້ນ ແມ່ນເອົາພ້າຖາກເອົາເດ້ເນາະ. ເອີ ແມ່ນໄປເກັບເອົາປີກໄມ້ເພິ່ນນະ ແລ້ວເອົາຂວານຖາກ. ໂດຍ ນີ້ ໂດຍ ອັນດິນເຮືອນນີ້ແມ່ນຂອງເພິ່ນຢູ່ຕິ? ແມ່ນ ເປັນດິນຂອງເພິ່ນ. ແມ່ນເນາະ. ຕອນນັ້ນເຮົາມາແທກແບ່ງດິນແບ່ງປ່າມາ ແລ້ວກໍແທກເປັນບ່ອນເປັນ ກໍລາວໄດ້ຕັ້ງຢູ່ດົນມາແລ້ວ ເຮົາກໍເລີຍແທກໃຫ້ມັນເລີຍ. ແລ້ວບ່ອນເພິ່ນເຮັດສວນມັນສວນຫຍັງນີ້ ແມ່ນດິນເພິ່ນນະ ຫຼືວ່າແນວໃດ? ແມ່ນດິນສວນຜູ້ອື່ນ ແຕ່ລາວຫາກມາເຮັດ. ອໍ ເຮັດພໍໄດ້ກິນເນາະ. ເຮັດພໍໄດ້ກິນ. ມັນປູກແຕ່ບ່ອນດຽວຫັ້ນຕະຫຼອດແຫຼະ ແຕ່ລະປີ ແຕ່ລະປີມັນປູກ ຍາມນີ້ມາແລ້ວມັນຖາງ ຮອດຍາມຝົນມາແລ້ວມັນມາປູກແຕ່ບ່ອນເກົ່າຫັ້ນ ຢູ່ເທິງໃນຫ້ວຍຫັ້ນແຫຼະ. ກິນມັນຕົ້ນເນາະ ເອົາມັນຕົ້ນມາກິນ. ໂດຍ ມັນເອົາຖົງຢາງ ມັນເອົາແພແດງ ພວກນີ້ເຮັດຫຍັງເຂົາມັກເອົາແພແດງມາປາດອ້ອມເດ້ ຄືປາບອັນສັດປ່ານີ້ແຫຼະ. ຕາມທີ່ນາຍບ້ານເບິ່ງນີ້ ເພິ່ນນີ້ເປັນຄົນກະດຸໝັ່ນຢູ່ ຫາຄົບຫາກິນ. ເອີ ເລື່ອງດຸນີ້ລາວສາມາດລ້ຽງຊີບລາວໄດ້. ອໍ ໂດຍ ຕອນອັນພໍ່ເຖົ້ານີ້ຍັງບໍ່ທັນຕາຍນີ້ ລາງເທື່ອນີ້ລາວຍັງມາກິນເຂົ້ານຳລາວນີ້ເດ້. ປານນັ້ນລາວແມ່ນຄົນປາກກຶກເດ້. ໂດຍ ເອີ ຜູ້ນີ້ແທ້ປາກແຈ້ງ ຮູ້ດີ ມີລູກມີເມຍ ແຕ່ວ່າລູກເມຍຕາຍໝົດ ມັນວ່າ. ເອີ ແລ້ວກໍລາວກໍໂດດດ່ຽວຢູ່ຄືເພິ່ນນີ້ແຫຼະ ແຕ່ລາວຜູ້ນີ້ແທ້ປາກແຈ້ງ ໂອ້ ຄຳລາວລາວກໍຮູ້ດີ ຕອນເຂົາມາກິນອັນຢາມ້າຫັ້ນນະ ຕອນນັ້ນນະ. ອໍ ບໍ່ມີເງິນຊື້ຫຼາຍ ກິນແລ້ວມັນແຫ້ວລົງເດ້ ເຈົ້າບໍ່ມີເງິນຊື້ເປັນປະຈຳເນາະ ມາກິນ ແຫ້ວລົງ ແຫ້ວລົງຕາຍ. ຖ້າອັນນີ້ແທ້ບໍ່ສູບ ຮອດຢາສູບມັນກໍບໍ່ສູບ. ໂດຍ ໂດຍ ມີແຕ່ລາວເຮັດ ຫາເຮັດໄຮ່ ເຮັດໄຮ່ກໍບໍ່ຫຼາຍ ຄ່ອຍກິນໄປເນາະ. ເອີ ເຮັດໄຮ່ກໍບໍ່ຫຼາຍ ມັນຄົນປາກກຶກ ເຮັດກໍບໍ່ໄດ້ຫຼາຍຫັ້ນແຫຼະເນາະ. ແມ່ນ ດຽວນີ້ເດີກໍກຳລັງກໍແຮ່ງຫຼຸດລົງແລ້ວເນາະ ເຖົ້າແກ່ແລ້ວ ແຮງງານກໍບໍ່ມີ ບໍ່ເຕັມສ່ວນແດ່. ການສື່ສານກໍບໍ່ຄ່ອຍປານໃດ. ສັດປ່າກໍຫາຍຫ່ວງເດ້ ເຮົາເຮັດດຳນ້ອຍນີ້ ໝູໄປເຂົ້າຄືນດຽວນີ້ມັນລຽບຮ້ອຍແຫຼະ ເລື່ອງໄຮ່ນີ້ນະ. ໂອ້ ປູກມັນຕົ້ນຄືກັນ ຄັນເຮັດດຳນ້ອຍນີ້ກໍບໍ່ໄດ້ແຫຼະ ໝູປ່າເຂົາກໍ ໂທ້ ບັກຫາຍ ເຂົ້າໄປກິນນີ້ໝົດເລີຍເນາະ. ເອີ ໝົດເລີຍ. ອີ່ພໍ່ຖາມລາວເບິ່ງວ່າ ທຸກມື້ນີ້ລາວກໍມີເຂົ້າກິນນະ ຫຼືວ່າລາວກິນແຕ່ມັນຕົ້ນ? ນະ ກໍນໍ ກໍນໍ ມໍ ມໍ ກໍນໍ ມໍ ຊົ່ວ ມໍ ເດົາ ມໍ ຊົ່ວ ມໍ ຊົ່ວ ຊື່ ກໍ ມໍ ເດົາ ຈະ ມົວ ມໍ ລູ ໂອ້ ມາຊື້ກິນເປັນໂລ. ກູຊິຂາດຕາຍແລ້ວ. ຊິຂາດ. ເຂົ້າກໍຄືຊິໝົດແລ້ວ ເບິ່ງ ໄປເອົາຜັກຢູ່ນີ້ໄປກວາດ. ອໍ ເພິ່ນ ຊື້ມາເທື່ອ 2 ໂລມັນວ່າ. ຜັກຢູ່ກວາດໄປຂາຍ ໄດ້ເງິນມາໄປຊື້ເຂົ້າເທື່ອລະ 2 ໂລເນາະ. ຢູ່ບ້ານເຮົາເຂົ້ານີ້ເພິ່ນຂາຍກິໂລເທົ່າໃດເກາະ? ໄລ່ ຄັນເຂົ້າງາມນີ້ແມ່ນໂລ 15. ກິນເຂົ້າຈ້າວເນາະ. ກິນເຂົ້າຈ້າວ ຈຳເປັນເຂົ້າໜຽວກໍກິນ ແຕ່ວ່າຄືນີ້ສ່ວນຫຼາຍເຂົາຈະກິນເຂົ້າຈ້າວ. ລາວໄປຂາຍຢູ່ກວາດນີ້ ລາວຂາຍນີ້ອັນໜຶ່ງ 20 ພັນ. ໂອ້ ອັນໜຶ່ງ 20 ພັນເນາະ. ແມ່ນ ຢູ່ກວາດເຮັດເອງກັບມື. ຄືກັບໂຕນີ້ເນາະ ນີ້ພີ່ນ້ອງ. ແມ່ນ. ອັນນີ້ມາຕະກີ້ກໍເຫັນລາວອັນຈັບຢູ່ ລູບໄປລູບມາ ຄືເອົາມາຈັກ ມາຖັກຢູ່ກວາດ ເບົາຫຼີ. ຢູ່ໃນຫັ້ນ ຈັກໜ້ອຍພາພີ່ນ້ອງເຂົ້າໄປເບິ່ງຢູ່ກວາດຢູ່ໃນເນາະ ອີ່ພໍ່ວ່າຢູ່ໃນວ່າຊັ້ນ. ເພິ່ນຖັກກັບມືເລີຍ ເອົາໄປຂາຍ. ນອກຈາກຢູ່ກວາດແລ້ວເພິ່ນຍັງເຮັດຫຍັງເປັນເດ້? ບໍ່ເຮັດຫຍັງແຫຼະ ມີແຕ່ເຮັດ ອາຊີບເຮັດແຕ່ຢູ່ກວາດ ຢູ່ກວາດກັບເຮັດສວນເນາະ. ສານກ້ວຍສານຫຍັງເຊິ່ງບໍ່ເປັນ ມີແຕ່ເຮັດຢູ່ກວາດໃນຍາມນີ້. ຄັນຍາມບໍ່ມີຢູ່ກວາດກໍບໍ່ຮູ້ເດ້ ດອກແຄມຫຼາຍແລ້ວບໍ່ຮູ້ໄດ້ຈະເອົາມາປ່ຽນເດ້. ຍາມບໍ່ມີດອກແຄມກໍບໍ່ຊ່າງເຮັດເນາະ. ຊອກເອີ້ນຜູ້ນ້ອຍ. ຊອກເອີ້ນຜູ້ນ້ອຍມາແປຄວາມມັນ ລາວບໍ່ຮູ້. ອັນນີ້ຈະຖາມລາວກິກໆໆກໍບໍ່ຮູ້ຄືກັນ. ບໍ່ຮູ້ອັນຍິບອັນຍ່ອຍເນາະ. ແມ່ນ. ຮູ້ຖາມອັນໃຫຍ່ໆ ຖາມກິນເຂົ້າກິນນ້ຳ. ກິນເຂົ້າກິນນ້ຳ. ໂອ້ຍ ເນາະ ເລື່ອງພາສົມພາສາກໍສື່ສານກັນຄ່ອນຂ້າງລຳບາກເຕີບ. ເພາະວ່າທາງພໍ່ເຖົ້າເພິ່ນນັ້ນ ເພິ່ນເປັນຊົນເຜົ່າມົ້ງເນາະ. ແມ່ນ. ສ່ວນຜູ້ໃຫຍ່ບ້ານເພິ່ນເປັນຊົນເຜົ່າຂະມຸເນາະ. ແມ່ນ. ກໍເລີຍວ່າຕ່າງກັນ ແຕ່ວ່າດີແຕ່ຜູ້ໃຫຍ່ບ້ານກໍສາມາດສື່ສານໄດ້ໃນລະດັບໜຶ່ງ. ໂອ້ໂຫ ຄອບເລີຍແຫຼະ ຈົບປະລິນຍາຕີແລ້ວແຫຼະ. ຊິການໄທ. ເພິ່ນອາຍອະ ເນາະ. ມັນບໍ່ຮູ້ວ່າມັນ ເຂົາເຈົ້າຈະຖ່າຍເຮົາເຮັດສັງ. ອໍ ໂອ້ ເພິ່ນກໍເລີຍເອີ້ນຜູ້ນ້ອຍມາໄວ້ແປເນາະ. ແນວນັ້ນແຫຼະ ມັນຊອກຫາຜູ້ນ້ອຍ ຈະບອກມັນມາແປ ເຮົາບໍ່ຮູ້ຄວາມ. ໂດຍ ໂດຍ ໂດຍ. ໂອ້ ອີອັນນັ້ນມາຊອກຜູ້ ຊອກຜູ້ໃຫຍ່ມາ ຜູ້ນ້ອຍຄືກັນ. ພໍດີ ອັນອີ່ພໍ່ເພິ່ນກໍໜ້າຈະແບບ ນາງຮູ້ຄວາມ ຕົກໃຈເນາະ ເບົາຫຼີເນາະ. ຕົກໃຈ ບໍ່ເຄີຍມີຜູ້ໃດມາຖ່າຍ ອີ່ພໍ່. ໂອ້ ແລ່ນໜີໝົດແລ້ວ. ຖາມລະອຽດແປ ນີ້ໜ້ອຍ ມາພີ້ໄປ ເຫັນໄໝ? ບໍ່ຄ່ອຍລະອຽດພໍປານໃດນະ. ຄູຄິວ ຄູຄິວບອກນາງນີ້ ເພິ່ນໜ້າຈະອັນໄດ້ຢູ່. ນ້ອຍເອີຍ ດຽວອ້າຍຂະໜົມໃຫ້ໄປ. ຮູ້ພາສາລາວບໍ່ເນາະ? ສະບາຍດີ ສະບາຍດີ ຍໍຍົງ ຍໍຍົງ. ເດ້ ອີ່ພໍ່ຜູ້ໃຫຍ່ບ້ານລອງເວົ້າເບິ່ງດູ ນ້ອງກໍຮູ້ແປບໍ່? ນ້ອງເພິ່ນກໍຢາກກ້າໆແດ່ເນາະ ຢາກກ້າໆຢ້ານໆແດ່. ນ້ອງເພິ່ນເປັນມົ້ງນີ້ ເມື່ອກີ້ເຫັນປາກພາສາກະໝູເລີຍ. ເນາະ ພໍ່ແມ່ພີ່ນ້ອງ ອັນນີ້ກໍຄືເປັນເຮືອນເພິ່ນ ອັນນີ້ເປັນຝາໄມ້ ແຕ່ວ່າຕາມທີ່ເຮົາເບິ່ງກໍຄືເປັນຝາໄມ້ທີ່ເພິ່ນເອົາມາຜ່າຖາກ ຖາກເນາະ ຖາກແລ້ວກໍມາໃສ່ ເນາະ ຄ່າວໆເນາະ ຄ່າວໆ ອີ່ພໍ່ອະທິບາຍສູ່ຟັງ. ສ່ວນວ່າມຸງຫຼັງຄານີ້ກໍເປັນໃບໝາກຄໍ້ ພໍ່ແມ່ພີ່ນ້ອງ ເປັນໃບໝາກຄໍ້ປະມານນີ້ເລີຍ. ພີ່ນ້ອງ ໃຫ້ເບິ່ງແຕ່ບ່ອນອັນທາງເຂົ້າມານີ້ ພີ່ນ້ອງ ເບິ່ງເດີ ໂຕນີ້ນີ້ ຫວາຍ. ອັນນີ້ແຫຼະ ລາວຊິພາ ເຮົາຂໍເຂົ້າໄປເບິ່ງໃນເດີນະ. ດຽວຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງໃນເຮືອນເພິ່ນເນາະ. ອັນນີ້ແມ່ນຫວາຍທີ່ເພິ່ນຕັດມາ ຕັດມາຊິເຮັດຍຸກວາດ ເຮັດຍຸກວາດຂາຍເນາະ. ໂອ້ ອັນນີ້ເປັນໃນເຮືອນເພິ່ນ. ນີ້ເປັນນ້ຳກິນໄດ໋ເນາະ. ນີ້ ລາວເຮັດແບບນີ້. ໂອ້ ລາວເຮັດແບບນີ້ແລ້ວມັນຖາກຍຸກວາດນີ້ ມັນນີ້ມັນດອກແຄມ ລາວຊິເກັບມາແລ້ວຈະເຮັດຍຸກວາດ. ໂອ້ ອັນນີ້ນີ້ເນາະ. ໂດຍ ໂດຍ ດອກແຄມເພິ່ນໄປຕັດຢູ່ປ່າມາ. ຕັດຢູ່ປ່າ ແລ້ວກໍໄປຕັດອັນນີ້ຢູ່ປ່າມາເນາະ. ອັນນີ້ມັນຫວາຍຢູ່ນອກຫັ້ນເນາະ ເພິ່ນມາຈັກຢູ່ນີ້ເນາະ. ຈາກນັ້ນນີ້ລາວມາແລ້ວກໍຖາກເຮັດອັນນີ້. ໂອ້ ໂດຍ ໂດຍ ນີ້ເພິ່ນມາເກາະຍ່າງຄາໄວ້ແບບນີ້ເນາະ. ໂອ້ ໂທ ເຕົາໄຟ. ອັນນີ້ແມ່ນ ນີ້ເພິ່ນເຮັດແບບນີ້ແຫຼະ. ອັນນີ້ແລ້ວແລ້ວບໍ່? ແລ້ວແລ້ວເນາະ. ແລ້ວແລ້ວ ນີ້ ໂອ້ ໃສ່ນີ້ ໃສ່ຫວາຍນີ້ ຖັກແບບນີ້. ຖັກຕັ້ງແຕ່ພຸ້ນຈົນມາຮອດສຸດພີ້ເລີຍເນາະ. ອັນນີ້ນີ້ຂາຍອັນໜຶ່ງ 20 ພັນກີບ. ແມ່ນ ຂາຍ 20 ພັນ. ຂາຍໜຽວຊື້ເຂົ້າກິນເນາະ. ໜຶ້ງເຂົ້າເຊຍ ກິໂລມັນໜຶ້ງເຂົ້າເຊຍແທ້ 20,000 20,000 ເນາະ. ນີ້ເພິ່ນກຳລັງກຽມໜຶ່ງ ສອງເນາະ ສອງອັນ ອັນນີ້ໜ້າຈະຍັງນ້ອຍຢູ່ ຍັງນ້ອຍ ສອບເພີ່ມ. ວ້າ ບ່ອນນອນເພິ່ນ ເຮົາເບິ່ງກໍໄດ້ອະ. ໄດ້ ໄດ້ ເນາະ ພໍ່ແມ່ພີ່ນ້ອງ ບ່ອນນອນເພິ່ນ ໂອ້ ໂທ້ໆ ນີ້ ບໍ່ມີຜ້າເສື່ອ ພໍ່ແມ່ພີ່ນ້ອງ ຜ້າເສື່ອບໍ່ມີ. ໂອ້ ນອນສາດປູເລີຍ. ນີ້ ເອົາສາດມາປູແລ້ວກໍນອນເລີຍ ມີຜ້າຫົ່ມອັນໜຶ່ງ ຜ້າຫົ່ມເກົ່າເນາະ. ບ່ອນນອນເພິ່ນກໍໃຊ້ເປັນສັງກະສີມາຮອງເທິງໆ ບາງບ່ອນກໍມີແກັດ ບາງບ່ອນກໍມີຕອງເນາະ ເພິ່ນມາໃສ່. ອັນນີ້ເປັນຜ້າຢາງທີ່ເພິ່ນມາກັນຢ້ານຝົນພະເຂົ້າມາ. ຝາເຮືອນເບິ່ງໄປກໍຊອງໄປໝົດ. ອັນນີ້ເປັນໄມ້ໄຜ່ທີ່ມັນມາສັບເນາະ ແລ້ວກໍໃສ່ຫຍ້າອັນນີ້ເນາະ. ອັນນີ້ເປັນໃບມະຂໍ້ ບາງບ່ອນທີ່ມັນຮົ່ວເພິ່ນກໍຕັດໃບມະຂໍ້ມາຊ້ອນໃສ່ແບບນີ້ເນາະ. ກໍຊອງເລີຍແຫຼະ ເຫັນເດືອນເຫັນດາວ ພໍ່ແມ່ພີ່ນ້ອງນີ້. ໂອ້ ພໍ່ເຖົ້າ ອັນນີ້ມັນເຮັດເອງອະ? ເຮັດເອງ ອົວ ອົວເລີຍເນາະ ອົວເຈເລີຍ. ອໍ ເພິ່ນເຮັດເອງ ພໍ່ແມ່ພີ່ນ້ອງນີ້ ມັນເປມັນຫຍັງເພິ່ນກໍເຮັດເອງເນາະ. ໂທ້ໆ ໂອ້ ເພິ່ນລະແມ່ນຊ່າງເຮັດຢູ່ຂວາເນາະ. ນີ້ ເນາະ ອັນນີ້ແມ່ນເຮືອນເພິ່ນນີ້ເນາະ ທາງໜ້າ ເປັນດິນທີ່ວ່າບ້ານເພິ່ນຈັດໃຫ້. ທາງຫຼັງເຮືອນມັນກໍຈະປະມານນີ້ ມີຕົ້ນກ້ວຍ ພໍ່ແມ່ພີ່ນ້ອງ ຕົ້ນກ້ວຍຢູ່ນີ້ເນາະ. ກຳລັງເປັນປີເດ້ ມັນແຫ້ງແລ້ງແດ່ເນາະ ກໍເລີຍວ່າບໍ່ຄ່ອຍງາມພໍປານໃດ. ຝາເຮືອນກໍຈະເປັນປະມານນີ້ ອັນນີ້ເປັນໄມ້ທີ່ເພິ່ນຖາກເນາະ ແລ້ວກໍມາໃສ່. ສ່ວນວ່າມັນຊອງມັນຫຍັງ ເພິ່ນກໍໃສ່ເປັນໃບມະຂໍ້ມາມຸງໄວ້ແບບນີ້. ເຮັດເອງພີ່ນ້ອງເນາະນີ້ ເພິ່ນເອົາມາ ນີ້ ເອົາຜ້າ ອັນນີ້ເປັນກ້ອນຫີນທີ່ເພິ່ນລັບເນາະ ນີ້ ເປັນໄມ້ປີກ ທີ່ວ່າ ພໍ່ແມ່ພີ່ນ້ອງເອີຍ ເພິ່ນກໍຖືວ່າດຸໝັ່ນພໍສົມຄວນ ເຖິງວ່າເພິ່ນຈະເປັນຄົນບໍ່ເຕັມຮ້ອຍ ແຕ່ວ່າເພິ່ນກໍເຮັດນີ້ສຸດຄວາມສາມາດຂອງເພິ່ນນີ້ ກໍຄືອັນນີ້ຫວາຍເນາະ ເພິ່ນຈັກມາເຫຼົ່າ ແລ້ວກໍເອົາໄວ້ສານເປັນສານຍຸກວັດເນາະ ດອກແຄມນະ ແລ້ວກໍຂາຍ ແລ້ວກໍເອົາມາແລກເຂົ້າ ຫຼືວ່າຂາຍແລ້ວກໍເອົາເງິນນັ້ນໄປຊື້ເຂົ້າເນາະ. ໂອ້ ຖືວ່າສົມຄວນ ພໍ່ແມ່ພີ່ນ້ອງເອີຍ. ໄກເທົ່າວ່າ ໂທ້ໆ ຊີວິດທໍລະຫົດຂະໜາດເນາະ ພໍ່ເຖົ້າເນາະ. ພວກລູກມັກ ພວກລູກເປັນກຳລັງແຮງໃຈໃຫ້ເດີ ຄົນສູ້ຊີວິດເດີພໍ່ເດີ. ເຖິງວ່າ ແມ່ນ ແມ່ນ ເຖິງວ່າຮ່າງກາຍຂອງລາວແບບຊິບໍ່ເໝືອນຄົນອື່ນຫັ້ນນະເນາະ ແຕ່ວ່າລາວສູ້ຊີວິດແບບອັນໃດກໍແບບເພິ່ງຕົວເອງເນາະ ບ່າວລີເນາະ. ໂດຍ ສູ້ເພື່ອໃຫ້ຢູ່ລອດຫັ້ນນະ. ພວກເຮົາມາເຫັນ ພວກເຮົາແບບຕື່ນຕັນໃຈ ແລ້ວກໍພູມໃຈຫຼາຍນະ. ຈັ່ງຊັ້ນພວກເຮົາທັງສາມຄົນຂໍເປັນຕົວແທນໃຫ້ກັບອັນຜູ້ໃຫຍ່ໃຈບຸນເພິ່ນ ດຽວຂໍມອບເປັນຂອງຂວັນເລັກນ້ອຍໆ ກໍຄືເປັນເງິນຈຳນວນໜຶ່ງ ເອົາໃຫ້ເພິ່ນເອົາໄວ້ຊື້ເຂົ້າຊື້ນ້ຳກິນ. ເຈົ້າ ພໍຢູ່ໄດ້ກຸ້ມມື້ກຸ້ມວັນໄປຈັກເລັກຈັກນ້ອຍເນາະ. ເປັນກຳລັງແຮງໃຈໃຫ້. ກໍຖືວ່າສົມຄວນນະ ຖືວ່າເພິ່ນບໍ່ສົມປະກອບເນາະ ຮ່າງກາຍບໍ່ສົມບູນຫັ້ນນະ ແຕ່ວ່າເພິ່ນກໍຍັງແບບສູ້ຊົນລ້ຽງຊີວິດຕົວເອງມາເນາະ. ເອົາພໍຢູ່ລອດ. ໂດຍ ໂດຍ ພໍຢູ່ລອດ ແຕ່ວ່າລອດມາຫຼາຍປີແລ້ວກໍສຸດຍອດເດ້. ໂດຍ ແບບບໍ່ນິ່ງດູ ແບບບໍ່ນິ່ງເສີຍໆນະເນາະ. ແບບວ່າບໍ່ໄປຂໍເພິ່ນກິນລ້າໆນະ ເພິ່ນກໍເຮັດຕາມທີ່ວ່າເພິ່ນເຮັດໄດ້ຫັ້ນນະ. ນັ້ນແຫຼະ ມີກໍເຮັດກິນ ບໍ່ມີກໍເອົາມັນຕົ້ນມາກິນ ຄືຕ່າງເຂົ້າ ຄືເວົ້າ ສຸດຍອດເນາະ. ຊັ້ນພວກລູກກໍຊິອັນຊ່ວຍລາວຜູ້ລະແສນຜູ້ລະໃດໄປກ່ອນເດີ. ເຈົ້າ ເຈົ້າ ບໍ່ເປັນຫຍັງ. ອັນນີ້ເງິນ 100,000 ກີບຈາກແມ່ເອເພິ່ນຢູ່ທາງອາເມລິກາເດີພໍ່ເດີ. ໂດຍ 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 ໃຫ້ເລີຍອັນນີ້ນີ້. ຂອບໃຈເດີພໍ່. ນີ້ ອວດເຈົ້າ ອວດເຈົ້າ ອວດເຈົ້າ. ຂອບໃຈຜູ້ທີ່ເພິ່ນໃຫ້ເງິນເນາະ. ໂດຍ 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 ຢູ່ດີມີແຮງ ຢູ່ດີມີແຮງ. ໂດຍ ສ່ວນທາງຊ່ອງຂອງລູກກໍຄືເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນຄືກັນ ກໍຊື່ວ່າແມ່ລິນຢູ່ທາງສະວີເດັນ. ລູກກໍຈະໃຫ້ 100,000 ກີບເນີ ເປັນກຳລັງໃຈໃຫ້ພໍ່ເພິ່ນ. ໂດຍ ອວດເຈົ້າເດ້ພໍ່ ອວດເຈົ້າເພິ່ນເດ້. ອວດເຈົ້າ ອວດເຈົ້າ ອວດເຈົ້າ. ໂດຍ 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 ໂດຍ. ກະທາງຊ່ອງຂອງລູກກະຈະເປັນເງິນຂອງແມ່ໂຣສຢູ່ທາງສະຫະລັດອາເມລິການະ ຊ່ວຍໄປ 100,000 ກີບ ເອົາໄວ້ ຖ້າຫາກວ່າທາງຄູຄິວຊື້ເຂົ້າ ທາງຄູດອຍຊື້ເສື້ອ ກໍເອົາຂອງລູກນີ້ໄປຊື້ສົ່ງເດີ. ເອົາ ຢູ່ດີມີແຮງເດີ. ຈັບໝົດນີ້ ເອີ ນີ້. ໂດຍ. ໂດຍ. ເອີ. ໂດຍ ໂດຍ. ໂດຍ ໂດຍ ໂດຍ. ໂອເຄ ກະບໍ່ຊັ້ນກະຂໍໃຫ້ພໍ່ເຖົ້າຢູ່ດີມີແຮງເດີ. ເອົາເງິນນີ້ໄປຊື້ແນວຢາກແນວກິນ ເພິ່ນກໍເຖົ້າແກ່ເນາະ ຄູດອຍເນາະ. ໂດຍ ໂດຍ. ມາຍົດຊູ. ກໍບໍ່ໄດ້ຢູ່ບໍ່ໄດ້ເຊົາ ຢູ່ໝໍ ຍັງເຂົ້າປ່າທຸກມື້. ເອີ ຢູ່ໝໍເນາະ. ໂດຍ ກະດຽວລູກຈະເວົ້າແລ້ວກະ ອັນຜູ້ໃຫຍ່ບ້ານ ຫຼືວ່າອີ່ພໍ່ລະແມ່ນແປໃຫ້ເພິ່ນຟັງເດີ. ອັນເປັນແນວໃດກະໃຫ້ເພິ່ນນີ້ ເພິ່ນນັ້ນ ເອີ ຢູ່ດີ ໃຫ້ອັນອີ່ພໍ່ເພິ່ນທາງນີ້ກໍໄດ້ເນາະພໍ່ເນາະ. ໄດ້. ໂດຍ ກະເປັນແນວໃດກະໃຫ້ອີ່ພໍ່ເພິ່ນສູ້ໆ ມີຫຍັງກະຄືພວກລູກໄດ້ມາຮອດກະຈະມາເປັນກຳລັງໃຈແບບນີ້ຫັ້ນແຫຼະ. ເທື່ອໜ້າຫາກວ່າໄດ້ມາຕື່ມກະຈະມາຫາເພິ່ນ ກະແນວໃດເພິ່ນເປັນຈັ່ງໃດກະຢູ່ຈັ່ງໃດກະໃຫ້ເພິ່ນສູ້ຕໍ່ໄປຫັ້ນແຫຼະ. ຈຸລູກຈຸຫຼານກະເປັນກຳລັງໃຈໃຫ້ເດີ. ເປັນຫຍັງ. ຂໍບອກຂອບໃຈນຳເດີ. ເອີ ໂຕມາແປໃຫ້ມັນ. ຊິແປໃຫ້. ແປເລີຍພໍ່ ແປເລີຍ ວ່າເລີຍ. ເຂົ້າມາອຸດໜູນຈິດໃຈໃຫ້ມັນສູ້ໃນຕໍ່ໄປແດ່ ມັນລ້ຽງຊີວິດໃຫ້ມັນໄດ້ຈົນ ແມ່ນໆ ບໍ່ຈົນໝົດຊີວິດ. ແລ້ວກໍຕອນນີ້ຈະມານອນ ຈະມາຄົນເດີນຫາ ຈະມາປາວໍ ແລ້ວລູກໆ ວ່າແລ້ວມານອນກໍເລີຍ ເຈົ້າຈະມານອນຢູ່ໝໍ ຢູ່ຄົນເດີນຫາ ຢູ່ຄົນເດີນຫາ ຢູ່ປາວໍເລີຍ ປາວໍ. ເອີ. ລະບໍ່ຍາກ. ເນາະ ປູອຸຕົວ ເອີ. ບໍ່ຈິຕົວ. ເອີ. ໂອເຄ ເອົາ ບໍ່ຊັ້ນກະຈຸລູກຈຸຫຼານຊິໄດ້ກັບແລ້ວເນີ. ເອີ ໄປດີ. ເອີ ຂອບໃຈຫຼາຍເນີ ນາຍບ້ານເນີ. ຂອບໃຈຫຼາຍ ຂອບໃຈຫຼາຍ ຢູ່ດີມີແຮງໝົດສູ່ຄົນເດີ. ຢູ່ດີມີແຮງໝົດສູ່ຄົນ. ບໍ່ເປັນຫຍັງ. ບໍ່ເປັນຫຍັງ. ຂອບໃຈແຫຼະ. ນີ້ເນາະພີ່ນ້ອງ. ກະໂອເຄ ພໍ່ແມ່ພີ່ນ້ອງ ຕາມທີ່ເຮົາເຂົ້າໄປສອບຖາມອູ້ໂລມເນາະ ນຳເພິ່ນ ແລ້ວກະທາງຜູ້ໃຫຍ່ບ້ານເນາະ ກະຄືເພິ່ນຫັ້ນບໍ່ມີລູກມີເຕົ້າ ບໍ່ມີພໍ່ມີແມ່ ມີນ້ອງຊາຍຜູ້ໜຶ່ງ ແຕ່ວ່າເພິ່ນກະມີຄອບຄົວຂອງເພິ່ນແລ້ວຫັ້ນນະ ກະປ່ອຍໃຫ້ເພິ່ນຕ້ອງຢູ່ແບບນີ້ຫັ້ນນະ ກະໂອ້ໂທ້ ຖືວ່າສົມຄວນເນາະ. ເພິ່ນກະເຖິງວ່າຈະຮ່າງກາຍບໍ່ສົມບູນເນາະ ເພິ່ນນັ້ນປາກກຶກ ປາກແບບບໍ່ທໍບຫັ້ນນະ ການເຂົ້າຫາສັງຄົມ ການເຮັດວຽກເຮັດການ ກໍອາດຈະບໍ່ຄືກັບຄົນອື່ນເນາະ ກໍຫາໄດ້ເທົ່າໃດກໍກິນໄປສ່ຳນັ້ນ ພໍ່ແມ່ພີ່ນ້ອງ. ສ່ວນຫຼາຍກໍອາດຈະເປັນມັນຕົ້ນເນາະ ມັນສຳປະຫຼັງຫັ້ນນະ ກິນປະສົມກັບເຂົ້າເນາະ ມາຄົນໆໃສ່ກັນນະ ເພິ່ນກໍປະທັງຊີວິດໄປ. ເຖິງວ່າເພິ່ນຈະເປັນແນວນີ້ ເພິ່ນກໍບໍ່ໄດ້ໄປຂໍເພິ່ນກິນນະ ເພິ່ນກໍເຮັດໄປຕາມກຳລັງຂອງເພິ່ນເນາະ. ຄັ້ງນີ້ທີມງານເຮົາມາຮອດມາເຖິງ ກໍໄດ້ຊ່ວຍເຫຼືອເພິ່ນໄປເນາະ ຜູ້ລະ 100,000 ກີບ ພໍ່ແມ່ພີ່ນ້ອງເນາະ ຄູຄິວເນາະ. ໂດຍ ທາງຊ່ອງຄູຄິວ ທາງຊ່ອງຄູດອຍເນາະ ກໍທາງຊ່ອງບ່າວລີ ກໍບ່າວລີໄດ້ເອົາເງິນຂອງແມ່ໂຣສເນາະ ຢູ່ທາງສະຫະລັດອາເມລິກາເນາະ ຊ່ວຍໄປ 100,000 ກີບເນາະ. ກໍຕ້ອງຂໍຂອບບຸນຂອບຄຸນເນາະ ທາງແມ່ໂຣສ ແລ້ວກໍຜູ້ໃຫຍ່ໃຈບຸນ ທາງຊ່ອງຄູຄິວ ຄູດອຍເນາະ ພ້ອມກັບພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເນາະ. ຂໍໃຫ້ທຸກທ່ານຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ປາດຖະໜາສິ່ງໃດ ເຮັດສິ່ງໃດຢູ່ໃນນະຕອນນີ້ ກໍຂໍໃຫ້ປະສົບຜົນສຳເລັດທຸກປະການເນາະ. ນອນຫຼັບຂໍໄດ້ເງິນໝື່ນ ນອນຕື່ນຂໍໄດ້ເງິນແສນ ແບນມືກໍຂໍໄດ້ເງິນລ້ານເນາະ. ສາທຸ. ສາທຸ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ. ສະບາຍດີ. ສະບາຍດີ.